ທາງແມ່ຕູ້ນະນອນຢູ່ນີ້ບໍ່ລູກຫຼ້າ? ໂດຍ. ທີ່ພັກທີ່ນອນ ທາງແມ່ລາວ ເຂົ້ານ້ຳໃຜສະລູກຫາໃຫ້ເພິ່ນກິນລູກຫຼ້າ? ຫຼານມັນ. ອໍ ຫຼານລາວ. ໂດຍ. ໂດຍ ໂດຍ ຫຼານລາວຫາໃຫ້ກິນ. ໂດຍ. ຕອນນັ້ນນະ ເຈົ້າໄປກັບຫຼານເພິ່ນນີ້ບໍ່ ໄປຂາຍໜໍ່ໄມ້ນະ? ໂດຍ. ແມ່ນບໍ່ລູກ? ໂດຍ ໂດຍ ໂດຍ. ໄປນຳໝູ່. ໃຊ່ເຮືອນເຈົ້າ ເຮືອນອີ່ແມ່ຢູ່ຫຼັງໃດຊັ້ນນະ? ຫຼັງນີ້. ເຈົ້າຢູ່ກັບໃຜເກາະ? ອາຍຸ. ອາຍຸ. ແມ່ຕາຢູ່ນີ້ ໄປເຊີ ມາຫາລູກຫາຫຼານ. ໄປ ພີ່ນ້ອງເອີຍເນາະ ເປີດຄລິບມາຕອນນີ້ກະມາພົບມາພໍ້ກັນກັບລຸງເຮີມ Channel ຄືເກົ່າຄືເດີມເນາະພີ່ນ້ອງ. ບັນຍາກາດຊ່ວງແລງໆ ພີ່ນ້ອງເອີຍ ຕອນນີ້ກໍເລາະອີກໝູ່ບ້ານໜຶ່ງເນາະພີ່ນ້ອງ ເປັນໝູ່ບ້ານໃໝ່ພີ່ນ້ອງເອີຍ ບ້ານຫ້ວຍພົງ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງ. ພໍດີລຸງກໍເຂົ້າມາສອບມາຖາມທາງຊາວບ້ານ ຫຼືວ່າໝູ່ບ້ານຫ້ວຍພົງເນາະພີ່ນ້ອງ ວ່າມີຄົນທຸກຍາກລຳບາກກວ່າໝູ່ບໍ່ໃນໝູ່ບ້ານນີ້ ວ່າຊັ້ນວ່າ. ແຕ່ຊາວບ້ານເພິ່ນກໍເລີຍແນະນຳໃຫ້ທາງລຸງເຂົ້າໄປເບິ່ງເຂດໜຶ່ງ ວ່າຊັ້ນວ່າ ເພິ່ນທຸກກວ່າໝູ່ແຫຼະ ວ່າຊັ້ນວ່າ ໃນໝູ່ບ້ານຫ້ວຍພົງນີ້ເນາະພີ່ນ້ອງເນາະ. ລຸງກໍເລີຍໃຫ້ນ້ອງສາວຫຼ້າ ອີ່ຫຼ້ານ້ອຍເພິ່ນ ໃຫ້ເພິ່ນນຳທາງມາເນາະພີ່ນ້ອງເນາະ. ໂອ້ ເຂົ້າມາພີ້ກະໝູ່ບ້ານຫ້ວຍພົງນີ້ ໝູ່ບ້ານໃຫຍ່ເດ້ພີ່ນ້ອງ ບໍ່ແມ່ນໝູ່ບ້ານນ້ອຍໆເລີຍ. ເຂົ້າມາທາງໃຕ້ພີ້ເດ້ກະ ເອົ້າ ແນວໃດກໍຕາມແຕ່ເນາະພີ່ນ້ອງ ລຸງຕ້ອງກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມເນາະ. ເພາະວ່າລຸງກໍເຄີຍຖ່າຍຄລິບຊື້ໜໍ່ໄມ້ຊ່ອຍອີ່ຫຼ້ານ້ອຍເພິ່ນເທື່ອໜຶ່ງພີ່ນ້ອງເນາະ ເພິ່ນຢູ່ບ້ານຫ້ວຍພົງນີ້ແຫຼະ ແຕ່ວ່າທັງນີ້ທັງນັ້ນກະຄືລຸງມາແລ້ວ ເພິ່ນບໍ່ຢູ່ ໄປໂຮງຮຽນວ່າຊັ້ນວ່າ ກໍເລີຍພໍ້ສາວນ້ອຍຄົນໜຶ່ງພີ່ນ້ອງເອີຍ ເພິ່ນກະຢູ່ບ້ານນີ້ແຫຼະເນາະ ເພິ່ນກໍເລີຍອາສາພາມາ ແຕ່ລຸງກໍບໍ່ໄດ້ຄິດວ່າມັນຊິໄກປານນີ້ໄດ໋ ຍ່າງມາບ້ານນີ້ກໍໄກອີ່ຫຼີຫຼໍເນາະ. ເອົ້າ ຄືຍ່າງໄວແທ້ຫຼອຍ ໄວໆໄປເນາະ. ໃຫ້ນ້ອງນ້ອຍເພິ່ນພາມາ. ເຢີ ວ່າຊັ້ນວ່າ ເຢີນີ້ຄືຫຍັງລູກ? ເອົ້າ ຮະ ໂອ້ ໂດຍ ອ້າວ ຄືວ່າພໍ້ຢູ່ພີ້ລະບາດທີນີ້. ເອົາ ສະບາຍດີລູກຫຼ້າ. ສະບາຍດີ. ເອົາ ອີ່ຫຼ້າມາແຕ່ໃສ? ອີ່ຫຼ້າມາແຕ່ບ້ານ. ເອົ້າ ບ້ານຕະກີ້ ບ້ານໂຕຢູ່ບ້ານພີ້ບໍ່ຊັ້ນນະ? ໂດຍ. ເອົາ ຂ້າມແຕ່ພີ້ໄປບໍ່? ໂດຍ. ເອົາ ສະບາຍດີລູກຫຼ້າ ສະບາຍດີ. ອັນນີ້ໄກ້ພີ່ນ້ອງ ໄກ້ນຳພາ ຄືບ້ານກົກບ້ານເຄົ້ານີ້ຢູ່ນີ້ບໍ່? ໂດຍ. ຂ້າມໄປພຸ້ນນະ ຄືເປັນບ້ານໃໝ່? ໂດຍ. ໄອ້ຍະ ບໍ່ໄດ້ຢາກຄິດ ບໍ່ຄິດໄວ້ວ່າຊິມາພໍ້ນ້ອງຢູ່ພີ້. ເຈົ້າມາກັບໃຜລູກ? ໂອ້ ສາມສີ່ສາວເລີຍ. ເອົາ ສະບາຍດີລູກຫຼ້າ ລູກຫຼ້າ. ໂດຍ ເມືອບ້ານ. ໂດຍ. ເຈົ້າຮູ້ຈັກກັບເພິ່ນຢູ່ບໍ່ລູກ? ຮູ້ຈັກ. ຮູ້ຈັກເນາະ. ເອົາ ຂໍອະນຸຍາດນິບໄມແດ່. ອີ່ຫຼ້າຊື່ຫຍັງລູກຫຼ້າ? ຊື່ນີມ. ນ້ອງນີມ. ໂດຍ. ອາຍຸຈັກປີແລ້ວ? 13. 13. ຫຼ້າຮຽນຢູ່ ປໍໃດ? ເອົ້າ. ໄດ້ເຂົ້າໂຮງຮຽນຢູ່ບໍ່? ໂດຍ. ເຂົ້າຢູ່ ປໍໃດ? ປໍ 2. ຢູ່ ປໍ 2. ໂດຍ. ໂອ້ ເປັນສາວ ຮຽນຢູ່ ປໍ 5 ພໍດີເປັນຜູ້ສາວ. ໃສອັນວ່າເຮືອນທີ່ວ່າອີ່ຫຼ້າວ່າຊິພາລຸງໄປ? ໄປ ໂຕຊື່ຫຍັງກ່ອນລະ? ຊື່ນ້ອງນ້ຳເງິນ. ນ້ອງນ້ຳເງິນ ພີ່ນ້ອງເອີຍ ຢູ່ໝູ່ບ້ານເຈັດຫຼັງເນາະ. ໂດຍ. ກຳລັງຊິເມືອບ້ານ. ໃສທາງໃດເມືອບ້ານໂຕນະ ທາງໃດ? ໃສ ໄປ ພາໄປເບິ່ງແດ່ໄປ. ໄກເຕີບບໍ່ລູກ? ໄກ. ເພິ່ນກຳລັງຊິຂ້າມ ຍ່າງຂ້າມເຊບໍ່ນ້ຳເງິນ ຫຼືວ່າແນວໃດລູກ? ຍ່າງຂ້າມນ້ຳເຊ. ເລິກເຕີບບໍ່ນ້ຳເຊນະ? ໂຕເຄີຍໄປບໍ່ລະ ອັນວ່າ ອັນນີ້ບ້ານເພິ່ນ ເຄີຍໄປບໍ່? ໂດຍ ໂດຍ. ເອົ້າ ເຂົາກໍມາ ທີມງານກໍມາໄວແທ້ເຫີ. ໂອ້ ເຈົ້າຕາມມາເລີຍບໍ່ ທີ່ຂ້ອຍບອກເຈົ້ານະ? ຂ້ອຍບອກວ່າໃຫ້ມານະ ມາເລີຍແມ່ນບໍ່? ໂອ້ ໂດຍ. ໄປທາງໃດນີ້? ເອົາ ຂ້ອຍກໍວ່າຊິມານີ້ແລ້ວ. ຂ້ອຍຢາກໃຫ້ເຮົາວ່າ ໂດຍ ວ່າຊິ ອັນນີ້ ເອົາ ໂອເຄ ຊຸມເຈົ້າ ອັນວ່າ ອັນນີ້ກ່ອນ ດຽວຂ້ອຍຊິໄປເບິ່ງ ອັນວ່າ ອັນນີ້ນ້ອງເພິ່ນກ່ອນ. ໂດຍ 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 ໂອເຄເດີ ສະບາຍດີເດີ ໂດຍ ໂດຍ ພຸ້ນ. ເອົາ ພີ່ນ້ອງເອີຍ ທາງອັນວ່າ ອັນເຮືອນຫຼັງນີ້ບໍ່ລະ ທີ່ເຈົ້າເວົ້ານະ? ແມ່ນຫຼັງນີ້ບໍ່? ໂດຍ. ແມ່ນຫຼັງດຽວນີ້ບໍ່? ໂດຍ. ຫຼັງອື່ນໄດ້ຊະນາງບໍ່ ນິມ? ບໍ່. ບໍ່ມີ? ໂດຍ. ເວົ້າງ່າຍໆ ທາງທີມງານເພິ່ນຂີ່ລົດມາເລີຍ ລຸງລົດຍ່າງມາ. ໄກບໍ່ລະ? ໂດຍ. ໄກປານໃດ? ໄກປານໃດ? ບໍ່ນ້ຳເງິນ? ໄດ້ແຕ່ທາງໃຫຍ່ເຂົ້າມາບ້ານພີ້. ຕັ້ງແຕ່ພຸ້ນນະ? ໂດຍ. ຕັ້ງແຕ່ທາງໃຫຍ່ພຸ້ນນະ? ໂດຍ. ປາ ແລ້ວເຈົ້າຊິຍ່າງໄປບາດນີ້ນະ? ໂດຍ. ເອົາ ບໍ່ໄດ້ມີລົດຕິລູກຫຼ້າ ຄືບໍ່ເອົາ ຄືບໍ່ຂີ່ລົດມາ? ບໍ່ມີລົດ. ຮະ? ບໍ່ມີລົດ. ລົດພໍ່ເຈົ້າໄດ້ຊະ? ແມ່ນລົດພໍ່ ລົດພໍ່. ລົດເຂົາເຈົ້າບໍ່ນັ້ນນະ? ຜູ້ນ້ອຍໆນີ້ ແມ່ນໃຜ? ຄົນຂ້າງເຮືອນບໍ່? ຮະ? ລູກປ້າເຮົາເອງ. ລູກປ້າ? ໂດຍ. ເພິ່ນຢູ່ບ້ານນີ້ບໍ່? ຢູ່ບ້ານເຮົາ. ອໍ ເພິ່ນຍ້າຍຈາກບ້ານນີ້ບໍ່ ສະໄປບ້ານໂຕຢູ່ພຸ້ນນະ? ໂດຍ. ຈາກນີ້ໄປໄກເຕີບຕິນາງ? ເຈົ້າມາຊື້ຫຍັງຊັ້ນນີ້ນະ? ນັ້ນແຫຼະ ເຈົ້າວ່າຫຼານມາຊື້ຫຍັງ? ຫຼານມາຊື້ຫຍັງ? ໂຕນະມາຊື້ຫຍັງ ມາບ້ານນີ້? ຊື້ຫຍັງ? ບໍ່ໄດ້ໄປຊື້ຫຍັງ ໄປຫຼິ້ນ. ມາຫຼິ້ນ? ໂດຍ. ຕັ້ງໃຈຍ່າງມາຫຼິ້ນນີ້ນະ? ໂດຍ ຕັ້ງໃຈຊິມາເຮັດແບບ ຢູ່ບ້ານເຮົາມັນບໍ່ມີໝູ່ຊິຫຼິ້ນ. ມັນບໍ່ມີໝູ່ຊິຫຼິ້ນ? ໂດຍ. ບໍ່ໄດ້ໄປກົນມັນ ບໍ່ໄດ້ໄປຂຸດມັນບໍ່ປີນີ້? ບໍ່ໄດ້ໄປຂຸດມັນບໍ່? ບໍ່ ມັນແລ້ວແລ້ວ. ແລ້ວແລ້ວ? ໂດຍ. ບໍ່ໄດ້ໄປປູກບໍ່ສະຫຼອຍ? ປູກແລ້ວ. ປູກແລ້ວແລ້ວ? ໂດຍ. ປູກຮຽບຮ້ອຍແລ້ວ? ໂດຍ. ພໍ່ໂຕມີເມຍໃໝ່ຍັງ ພໍ່ໂຕນະ? ຍັງ. ຍັງບໍ່ທັນໄດ້ມີ? ໂດຍ. ຫຼົບລົດເພິ່ນແດ່ລູກຫຼ້າ. ອັນນີ້ສຸດບ້ານນະບໍ່? ອັນນີ້ສຸດບ້ານນະບໍ່ລູກ? ສຸດສ່ຳນີ້ລະບໍ່ບ້ານນະ? ໂດຍ. ສຸດສ່ຳນີ້ເນາະ. ເຂົ້າໄປສຸດສ່ຳນັ້ນເນາະ. ໂດຍ. ລຸງກໍບໍ່ໄດ້ມາຈັກເທື່ອເລີຍ ມາບ້ານຫ້ວຍພົງນີ້ ມາແຕ່ວ່າ ມາແຕ່ຢູ່ປູ້ນ ພີ່ນ້ອງ ໄປຟັງທາງພຸ້ນ ບໍ່ໄດ້ລົງມາພີ້ຈັກເທື່ອ. ກຳລັງຊິເມືອບ້ານ ບັດນີ້ຍ່າງເມືອ. ໂດຍ. ເປັນສາວແລ້ວເດ້ເນາະ ປີນີ້ເນາະ. ຫົວເດ້ພີ່ນ້ອງເອີຍ. ກັບນີມນີ້ຮູ້ຈັກກັນເນາະ ນີມເນາະ? ຮູ້ຈັກ. ຮູ້ຈັກກັນເນາະຫຼ້າເນາະ. ໂດຍ. ເຮືອນນີມຢູ່ໃສຊະລູກ? ຢູ່ທາງພຸ້ນ. ຫຼັງໃດ? ຫຼັງທີ່ອັນວ່າບ່າວພໍ່ອັນເຈົ້າເມື່ອກີ້ນີ້ແມ່ນຫຼັງນັ້ນບໍ່? ບໍ່. ເຮືອນຫຼານຢູ່ໝ່ອງໃດ? ຢູ່ຕົ້ນໝາກມີພຸ້ນ. ເຮືອນເຈົ້າຢູ່ຕົ້ນໝາກມີ. ໂດຍ. ໂອເຄ ເດີນທາງປອດໄພລູກຫຼ້າ ບາຍບາຍ. ໂດຍ. ອັນນີ້ເພິ່ນຮູ້ຈັກກັນກັບລຸງນະ? ໂດຍ. ເພິ່ນຮູ້ຈັກກັນ. ລຸງເຄີຍໄປຊ່ອຍເພິ່ນ ອັນວ່າທາງເບົາລີເພິ່ນພານ້ອງມາຫາໝໍຢູ່ເທື່ອໜຶ່ງ. ແລະເຮືອນຫຼານຫຼັງໃຫຍ່ບໍ່? ຫຼັງໃຫຍ່ບໍ່? ເຮືອນຫຼານຫຼັງຈັ່ງໃດ? ບໍ່. ເຮືອນຫຼັງນ້ອຍບໍ່? ບໍ່ ໄປຊະ ໄປເຮືອນໂຕຜູ້ ໄປ. ໂຕຢູ່ກັບໃຜລູກ? ຢູ່ກັບແມ່. ພໍ່ເດ້ຊະ? ພໍ່ກໍຢູ່. ພໍ່ກໍຢູ່. ອີ່ຫຼ້າມີນ້ອງ ພີ່ນ້ອງຈັກຄົນ? ຂ້ອຍມີອ້າຍຜູ້ໜຶ່ງ ມີນ້ອງສອງ. ມີອ້າຍຜູ້ໜຶ່ງ ມີນ້ອງສອງ. ໂດຍ ມີທັງໝົດທັງມວນສີ່ຄົນເນາະລູກເນາະ. ໂດຍ. ອີ່ຫຼ້າຈຳບ່າວໄດ້ຢູ່ບໍ່? ອີ່ຫຼ້າເຄີຍໄປຂາຍໜໍ່ໄມ້ ເຄີຍ ຈຳໄດ້ບໍ່? ເຄີຍ. ແມ່ນບໍ່? ໂດຍ. ບ່າວຊື້ຊ່ອຍເຈົ້າຢູ່ເຊໂປນເທື່ອໜຶ່ງແມ່ນບໍ່? ໂດຍ. ແມ່ນບໍ່? ແມ່ນແນ່ນອນນີ້ເນາະ. ໂດຍ. ອັນນີ້ນະເຮືອນເພິ່ນ ຜົວຫາແຕ່ເສຍເນາະ. ໂດຍ. ເອົາ ໂອເຄ ອັນນີ້ກ່ອນເນາະ ດຽວຂ້ອຍຊິຕາມນ້ອງເພິ່ນໄປເຮືອນເພິ່ນກ່ອນ. ໂດຍ. ເຮືອນອີ່ຫຼ້າກັບຫຼັງນີ້ສ່ຳປານໃດ ໃຫຍ່ກວ່າກັນ? ເຮືອນເຮົາໃຫຍ່. ເຮືອນເຈົ້າໃຫຍ່. ໂດຍ. ຫຼານຮຽນຢູ່ໃສເກາະ? ຮຽນຢູ່ນີ້. ຮຽນຢູ່ນີ້. ໂດຍ. ໂດຍ ເພິ່ນອາສາ ພີ່ນ້ອງເອີຍ ເພິ່ນອາສາວ່າຊິພາລຸງມາເຮືອນ ອັນວ່າທາງເຮືອນແມ່ຕູ້ນີ້ແຫຼະ. ລາວທຸກຍາກວ່າຊັ້ນນະ ເຂົ້າກິນກໍບໍ່ມີ ແຕ່ວ່າມາແລ້ວທາງທີມງານເພິ່ນສຳພາດຢູ່ ມັນຫຼາຍຄົນ ແລ້ວລຸງກໍເລີຍຖ້າເຂົ້າເບິ່ງທັງຊ່ອງລຸງໜວດ ທັງຊ່ອງບ່າວໄລ ບຸນປາ ບ່າວຍາວ ພີ່ນ້ອງເອີຍ. ສ່ວນຫຼາຍນີ້ບ້ານນີ້ເຮັດພອຍເນາະຫຼ້າເນາະ. ໂດຍ. ຫຼັກໆເລີຍກໍເຮັດພອຍ ເຮັດອັນວ່າໄມ້ກວາດຫັ້ນແຫຼະ ຂາຍໄປຊັ້ນວ່າ. ອັນນີ້ເຮືອນໃຜສະລຸ? ເຮືອນແມ່ຍ້ອຍ. ເຮືອນແມ່ຍ້ອຍ. ໂດຍ ລາວເປັນແມ່ຮ້າງເລີຍ. ເປັນແມ່ຮ້າງ. ໂດຍ. ເພິ່ນຢູ່ກັບໃຜ? ຢູ່ກັບນ້າສາວ. ບໍ່? ໂດຍ. ເພິ່ນຢູ່ຢູ່ບໍ່? ເພິ່ນຢູ່ບໍ່? ຢູ່. ລູກມັນນະຢູ່. ລູກເພິ່ນບໍ່? ໂດຍ. ລູກເພິ່ນເຈົ້າຮູ້ຈັກຢູ່ບໍ່? ຮູ້ຈັກ. ອັນນີ້ເພິ່ນຢູ່ກັບ ເພິ່ນເປັນແມ່ຮ້າງເນາະ. ໂດຍ. ເຮືອນຫຼັງນີ້ໃດ໋. ໂດຍ. ເພິ່ນອາຍຸຈັກປີລະ? ຈັກ ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ເຮືອນອີ່ຫຼ້າຫຼັງສ່ຳບໍ່ນີ້? ໃຫຍ່. ໃຫຍ່. ໂດຍ. ໂອ້ ໃຫຍ່ ນ້ອງເພິ່ນນີ້ຄືຊິບໍ່ທຳມະດາເດ້ພີ່ນ້ອງເອີຍ ຫຼັງໃຫຍ່ນີ້. ໂດຍ ໂດຍ. ເອົາ ໃຜເດ້ໂທມາບາດທີນີ້? ໄປ ພີ່ນ້ອງເອີຍ ປະທານປ້ອງເພິ່ນໂທ ອັນວ່າເຂົ້າມາ ເພິ່ນຖາມທາງໄປເຮືອນນ້ອງນ້ອຍ ບ້ານນ້ຳຍືງ ພີ່ນ້ອງເອີຍ. ເພິ່ນຊິເຂົ້າໄປຢ້ຽມໄປຢາມນ້ອງເພິ່ນ ວ່າຊັ້ນວ່າ. ກໍນຶກວ່າໃກ້ເວີຍ ອີ່ຫຼ້າກໍບໍ່ບອກໃຫ້ບ່າວພາຂີ່ລົດມາກໍໄດ້ດອກ. ຮະ ພາຍ່າງບາດນີ້ແມ່ນແຫຼະ ເຈົ້າຂອງຍ່າງເລື້ອຍ ເຈົ້າຂອງໄປຫາໜໍ່ໄມ້ເລື້ອຍ ກໍຍ່າງໄດ້ເດ້ເຈົ້າ. ບ່າວນີ້ຕິຊິເປັນລົມເປັນແລ້ງລະ. ເນາະ ກິນມາມ່າຢູ່ບໍ່ລະໂຕ? ກິນ. ກິນບໍ່? ໂດຍ. ຄັນກິນກໍຊິເອົາໃຫ້ກິນເນາະ. ໂອ້ ຮ້ານຂາຍເສື້ອຜ້າບ້ານນີ້ບໍ່ເຮີ້ຍ? ໂດຍ. ເອົາຫຼານ ອັນນີ້ມັນວ່າອີ່ຫຼ້າໄປ ອັນວ່າ ອັນນີ້ນີ້ ເຈົ້າອັນວ່າ ອັນຍ່າງໄປບໍ່ລູກນະ ໄປຂາຍໜໍ່ນະ? ຍ່າງເອົາ. ບໍ່ໄດ້ຂີ່ລົດຈັກໄປບໍ່? ບໍ່ ບາງເທື່ອກໍຂີ່ ບາງເທື່ອກໍຍ່າງເອົາ. ສ່ວນຫຼາຍຊິຍ່າງເອົາເນາະລູກເນາະ. ໂດຍ. ສ່ວນຫຼາຍຊິຍ່າງ. ບາງເທື່ອຄັນມີລົດໝູ່ກໍໄປລົດໝູ່ນຳກັນ. ຄັນມີລົດໝູ່ກໍຂີ່ລົດໝູ່ໄປນຳກັນ. ໂອ້ ບ້ານໂຕເອີ້ນໝາກຫຍັງນາງນີ້ນະ? ບໍ່ນິມ? ໝາກລະມຸດ. ໝາກລະມຸດ. ໂດຍ. ລົກແຮງເນາະ. ໂອ້ຍ ຮ້ອນແນວນີ້ເວີຍ ພຸ້ນ ປ້າ ຜູ້ສາວ ເປັນພີເຫຼີຄືມາຕາກແດດລູກ ຮະ? ໜາວຕິເຮີ້ຍ? ບໍ່ໜາວເນາະ? ບໍ່ໜາວກໍຕາກແດດເຈົ້າກໍດີ. ໝູ່ບໍ່ນິມ? ໂດຍ. ໝູ່ອີ່ຫຼ້າບໍ? ໂດຍ. ເຮືອນເຈົ້າຊ່ຳບໍ່ນີ້? ຊ່ຳບໍ່ນີ້? ບໍ່ ບໍ່ຮອດ. ພຸ້ນ ທາງຜູ້ບ່າວກິນສົ້ມໝາກມ່ວງງວຍໆຢູ່ເນາະ. ໄດ້ສົ້ມພີເລີກິນ. ໂດຍ ໂດຍ ສະຫວັດດີເດີ ບັນຊວນ ບັນຊວນ. ເຮັດສົ່ງບໍ່ນີ້ເຈົ້າ? ນັ້ນແຫຼະ ຈັ່ງວ່າເຮັດຂາຍສົ່ງເນາະ. ຂາຍສົ່ງເລີຍ. ເພິ່ນມາຮັບຊື້ອັນເທົ່າໃດນີ້ ອັນແມ່? ຮອດບໍ່ອັນລະ 20? 10 ພັນ 15 ພັນ. ໂຕ ເພື່ອຊິໄດ້ອັນໜຶ່ງເນາະ. ກໍເອົາຊ່ອຍໜ້າລະ. ຮະ? ດຳລອຍ. ເຮົາບໍ່ແມ່ນພໍ່ຄ້າແມ່ເອີຍ. ຄັນເຮົາເປັນພໍ່ຄ້າ ເຮົາກໍຊິຊື້ຊ່ອຍຢູ່ດອກ. ຈັກຊື້ໄປແລ້ວ ຈັກຊິຂາຍໃຫ້ຜູ້ໃດ. ໂດຍ ໄປ. ຮ້ອນແຮງ. ຍ່າງມາ. ມີເຮືອນຜູ້ນີ້ມັນກະທົບຄືກັນນະ. ໃຊ່ລູກ. ຢາກ້ອງນີ້ ຢາກ້ອງນີ້. ເອົາ ສະບາຍດີເດີ ບັນຊວນ ບັນຊວນ. ໃຊ່ເຮືອນໃຜນັ້ນນະ? ຢາກ້ອງນີ້ ເຮືອນມັນນັ້ນນະ. ເຮືອນອີ່ແມ່ນີ້ບໍ່? ທຸກຍາກ. ຢູ່ກັບໃຜລະ? ຢູ່ກັບໃຜ? ຢູ່ກັບແມ່ກັບມາຍນີ້ ແມ່ລະມັກກະມາຍ ລູກລະກະມາຍ. ລູກຫຼານເດ້ຊະ? ລູກຫຼານເຊຍໜຸ່ມເພັງເມຍມາ. ໂອ້ ຢາກບໍ່? ຢາກບໍ່? ເອົາ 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 ເອົາໃຫ້ ເອົາໃຫ້ ຝາກ ເອົາຝາກ. ອັນຈະດັງ ອັນລູກແລ້ວລູກເອີຍ ຕີນ້ອຍເລງອັນນີ້ ຕີນ້ອຍຊະວັນນີ້ ພາເອົາເຂົ້າທຸກ ແມ່ຂ້ອຍນີ້. ແມ່ເຈົ້າ? ພໍ່ລະຕາຍບ້ານຕະໂຄງ ຢູ່ກັບແມ່ ແມ່ລະກະມາຍເຕ ນີ້ເຮືອນນະ. ແມ່ຢູ່ຫຼັງນີ້ເນາະ? ຫຼັງນີ້ເຮືອນລູກຊາຍບໍ່? ນີ້ລູກຊາຍລະນີ້ ລູກອັນກະແມ່ຂາຍ. ອັນຫຼາຍໆນະບໍ່? ໂອ້ຍ ຫຼາຍຄົນ. ລູກລາວຈັກຄົນກໍອ້າຍລາວນີ້? 10 10 ຄົນ. ມັນບໍ່ໄດ້ເຂົ້າກິນ. ອີ່ແມ່ນີ້ຢູ່ເຮືອນຫຼັງນີ້ບໍ່? ອັນຢູ່ເຮືອນອັນນີ້ ກູແນ່ເລງ ກູໄປຂໍເຂົ້າຂໍນ້ຳເຈີຕີນ້ອຍເລງ. ຢາກ້ອງອັນ ມາມ່າ ມາມ່າ ອີ່ແມ່ຕ້ອງຕົ້ມກິນກ່ອນຈັ່ງກິນ ຕົ້ມກ່ອນຈັ່ງກິນ ໃຫ້ລູກຫຼານຕົ້ມກ່ອນ. ເອົາມາ ເຮົາຈະຍໍແລ້ວນຳ. ບໍ່ໄດ້ເງິນ. ຮະ? ບໍ່ໄດ້ເງິນ. ໄມ່ໄດ້ເງິນ ຢາກໄດ້ເງິນບໍ່? ອັນ ໂອ້ຍ ຜູ້ເຖົ້າປານນີ້ຍັງຊິໃຊ້ເງິນຢູ່ເນາະ. ທຸກເວລາເນາະ ແພະ. ເອົາ ເປັນໃດ ອັນນີ້ນີ້ ລາວເປັນໃດ ລາວຄືໄດ້ແຍກຢູ່ຜູ້ດຽວລາວ? ອັນເລງລູກອັນລະມີເພ ທຸກໃນເລງແມ່ນ. ທຸກໄປຂໍນ້ຳທຸກ. ໃສ່ອີ່ຫຼ້າມານີ້ນະລູກ ນີ້ ມາພີ້ນະລູກ ມາ. ອັນນີ້ເຮືອນລາວເນາະ? ໂອ້ຍເນາະ ໝາກມຸດ. ທາງແມ່ຕູ້ນະນອນຢູ່ນີ້ບໍ່ລູກຫຼ້າ? ໂດຍ. ທີ່ພັກທີ່ນອນ ທາງແມ່ລາວ. ເຂົ້ານ້ຳໃຜຊິລູກຫາໃຫ້ເພິ່ນກິນລູກຫຼ້າ? ຫຼານມັນ. ອໍ ຫຼານລາວ. ໂດຍ. ໂດຍ ໂດຍ ຫຼານລາວຫາໃຫ້ກິນ. ໂດຍ. ຕອນນັ້ນນະເຈົ້າໄປກັບຫຼານເພິ່ນນີ້ບໍ່ ໄປຂາຍໜໍ່ໄມ້ນະ? ໂດຍ. ແມ່ນບໍ່ລູກ? ໂດຍ ໂດຍ ໂດຍ. ໄປນຳໝູ່. ໃຊ່ເຮືອນເຈົ້າ ເຮືອນອີ່ແມ່ຢູ່ຫຼັງໃດຊັ້ນນະ? ຫຼັງນີ້. ເຈົ້າຢູ່ກັບໃຜເກາະ? ອາຍຸ ອາຍຸ. ແມ່ປ້າ ແມ່ປ້າຢູ່ນີ້ ໄປເຊີ ມາຫາລູກຫາຫຼານ ລາວເປັນຫຍັງເກາະ? ສັກຫົວນຳ. ໂອ້ຍ ລົ້ມເປັນແຜ. ໄປຫຼ້າ ໄປນີ້ ໄປເຮືອນເຈົ້າ ໄປລູກ ໄປ. ເຮືອນອີ່ຫຼ້າຢູ່ໃສເກາະ ຫຼັງໃດເກາະ? ເຮືອນເຮົາຢູ່ຕິດກັບຕົ້ນມັນມີຫັ້ນ. ໂດຍ ໂດຍ ໂດຍ. ອັນນີ້ອີ່ແມ່ຢູ່ນີ້ບໍ່ແມ່? ນອນຢູ່ນີ້ເນາະ. ໂດຍ. ໂດຍ ອັນນີ້ເຮືອນນ້ອງ ອັນທີ່ຜູ້ເພິ່ນໄປຂາຍໜໍ່ໄມ້ກັບເຈົ້ານັ້ນບໍ່ລະ? ໂດຍ. ຕາຍ ພີ່ນ້ອງເອີຍ ຮ້ອນແດດອີ່ຫຼີລໍ. ເອົາອັນວ່າມາມ່າໃຫ້ອີ່ຫຼ້າກ່ອນ. ລົດກັບໄປສັງຂູດລະບາດນີ້ ໝຸ່ນມີດຕີຕ້ອຍເບິດ ພີ່ນ້ອງເອີຍ. ເອີຍ ເນາະ. ໄປພີ່ນ້ອງເອີຍ ພໍດີອັນວ່າໄກ ເຂົາເອີ້ນວ່າໄກນຳທາງ ນ້ອງເພິ່ນພາໄປເຮືອນອີ່ຫຼ້ານິມ ພີ່ນ້ອງເອີຍເນາະ. ບໍ່ນິມ ເວລາຫຼານອາບນ້ຳອາບໃນ ອາບຢູ່ໃສລູກນີ້ນະ? ຢູ່ພຸ້ນ. ໂອ້ ນ້ຳຫ້ວຍບໍ່ລູກ? ໂດຍ. ໄປອາບນ້ຳຮ່ອງບໍ່ ຫຼືວ່າອາບນ້ຳຫ້ວຍ? ອາບນ້ຳຫ້ວຍ. ອາບນ້ຳຫ້ວຍ. ໂດຍ. ໄກບໍ່ລູກ? ກະໄກຄືກັນ. ກະໄກຄືກັນ. ໃຊ່ເຮືອນຫຼານຫຼັງໃດເກາະ? ຫຼັງນີ້. ອໍ ຫຼັງນີ້. ໂດຍ ມີຕົ້ນໝາກໝີ່ໃຫຍ່ເນາະ. ກະຄັກຢູ່ເລີຍເນາະ. ຕົ້ນໝາກໝີ່ນີ້ແມ່ນຂອງເຈົ້າບໍ່? ໂດຍ. ແຕ່ກະລັກກິນກະໄດ້ຢູ່ແລ້ວຫວາ? ກິນກະຂໍນຳເຂົາ. ຂໍເນາະ. ອັນນີ້ເຮືອນຫຼານເນາະ ຫຼານເນາະ. ໂດຍ. ອໍ ຢູ່ກັນຈັກຄົນກ່ອນນິມ? ຫົກຄົນ. ຢູ່ກັນຫົກຄົນ. ໂດຍ. ເຮືອນກະຫຼັງບໍ່ໃຫຍ່ປານໃດພີ່ນ້ອງເອີຍ. ເຮືອນອັນວ່າຜາໄມ້ເຫ້ຍເນາະ ຫຼືວ່າຜາໄມ້ພາງຫັ້ນແຫຼະເນາະ. ເຮືອນອີ່ຫຼ້ານີນເພິ່ນ. ໂດຍ. ໃສຊະນ້ອງເຈົ້າລູກ? ນີ້ນ້ອງເຮົາເສື້ອສີ ອັນເສື້ອສີອັນນີ້ບໍ່? ນີ້ຜູ້ນີ້. ອໍ ແລ້ວກໍຜູ້ໃດອີກ? ນ້ອງ. ອັນນັ້ນກໍແມ່ນນ້ອງເຈົ້າ? ໂດຍ. ໂອ້ຍ ເອົາລູກຫຼ້າ ມາມ່າ ເອົາ. ຂອບໃຈເດີ. ໂດຍ. ພໍໄດ້ຕົ້ມກິນແລງ ຂະໜົມກໍມີຢູ່ຫັ້ນ. ໂດຍ. ຂອບໃຈຫຼາຍໆທີ່ພາໄປ. ອັນນັ້ນແມ່ເຈົ້າບໍ່? ໂດຍ. ໂອ້ ແມ່ກໍຍັງສາວຢູ່ເນາະ ແມ່ເນາະ. ແມ່ກໍຍັງບໍ່ເຖົ້າເນາະ ແມ່ກໍຍັງອໍຢູ່ເນາະ ແມ່ເນາະ. ໂດຍ ຮົ່ມເບິດປີເບິດຊາດແລ້ວ ຕົ້ນບັກໝີ່ກໍຢູ່ນີ້ເນາະ. ເອົາ ສະບາຍດີເດີ ເດີ. ໂດຍ. ມີລູກຈັກຄົນທັງເບິດທັງມວນ? ສີ່. ສີ່ຄົນ. ອັນອີ່ຫຼ້າເປັນຄົນທີ ທີສອງ. ທີສອງ. ອໍ ຊາຍ. ຢູ່ມາຈັກປີແລ້ວຫຼັງນີ້? ຮອດ 10 ປີແລ້ວ. ເອື້ອຍເປັນຄົນພື້ນຖານບ້ານຫ້ວຍພົງເຮົານີ້ບໍ່? ເຮົາຢູ່ບ້ານເກີດເຮົາຢູ່ແກ້ງທອງ. ອໍ ຢູ່ບ້ານແກ້ງທອງ. ເອື້ອຍເປັນຄົນບ້ານແກ້ງທອງ ມາໄດ້ຜົວຢູ່ບ້ານອັນນີ້. ໂອ້ ໂດຍ ເຮົາກໍເຄີຍອັນເຂົ້າໄປຊ່ວຍເຫຼືອຢູ່ບ້ານແກ້ງທອງ ບ້ານແມ່ນ້ອງສົມໃຈ. ເຈົ້າຮູ້ຈັກນ້ອງສົມໃຈບໍ່? ນ້ອງສົມໃຈຮູ້ເນາະ. ເຮົາໄປເຈາະນ້ຳເຈາະໃນໃຫ້ທາງເອື້ອຍລາວ ອັນທີ່ວ່າຂາລາວພິການຫັ້ນ. ຮູ້ຈັກກັນຢູ່. ເຮືອນເອື້ອຍຢູ່ໝ່ອງໃດ? ແກ້ງທອງໃນ ແກ້ງທອງໃນ ແກ້ງນອກເນາະ. ເຮືອນເອື້ອຍຢູ່ໝ່ອງໃດ? ເຮົາກະເຮືອນແມ່ສົມໃຈນັ້ນຈະຢູ່ລຸ່ມນີ້ ເຮົາຢູ່ເທິງ. ອໍ ຢູ່ເທິງຟາກທາງພຸ້ນເນາະ. ໃກ້ໆເຮືອນພໍ່ຕູ້ ອີ່ຫຍັງວະພີ່ນ້ອງເອີຍ ທີ່ລາວເສຍໄປບ່ອນໜຶ່ງ ພໍ່ຕູ້ລຳພອງ ພໍ່ໃຫຍ່ລຳພອງທີ່ລາວຕາຍໄປແລ້ວນະ. ອຸ້ຍ ເອື້ອຍຮູ້ບໍ່? ເອົາ ທີ່ລາວທ້ອງໄຂ່ຫັ້ນເດ້ ລາວຫາແຕ່ເສຍໄປນີ້ແຫຼະ. ເປະແລະພອດ. ເຮົາກໍລຸ່ມນັ້ນອີກ. ເອົາ ລຸ່ມລົງມາອີກໜ້ອຍໜຶ່ງ. ໂອ້ ໂດຍ ພໍຮູ້ແລ້ວຊັ້ນນະ ພໍຮູ້ລະ. ໂດຍ ວ່າອີ່ຫຼ້າເພິ່ນພາໄປອັນວ່າເຮືອນແມ່ຕູ້ນັ້ນ ແຕ່ວ່າໄປແລ້ວ ໝູ່ເຮົາຖ່າຍຄລິບແລ້ວ ກໍເລີຍບໍ່ໄດ້ຖ່າຍ ກໍເລີຍພາມາ. ອັນນີ້ນີ້ມາບ້ານຍ່າ ມາບ້ານຜົວເນາະ. ໂອ້ ມາຢູ່ບ້ານຜົວ. ໃສເຮືອນຍ່າເດ້ ໃສ ຢູ່ໃສເຮືອນຍ່າ? ເອົາ ເຮືອນຍ່າໃນຫຼັງນີ້. ໂອ້ ໂຕນັ້ນທາງໃຜຊະ ໂຕນັ້ນນະ? ຂອງເອື້ອຍ. ຂອງເອື້ອຍຜົວ. ໂດຍ ໂດຍ ປ້າ ຄືອາບນ້ຳອາບໃນ ລົງອາບພຸ້ນບໍ່ລູກຫຼ້າ? ນ້ຳບາດານນີ້ເນາະ ມາບາດານນີ້ກໍອາບຫ້ວຍພຸ້ນ. ເອົາ ທາງອ້າຍໄປໃສຊະ ທາງຜົວເຈົ້າ? ໄປແລ້ວ ຫາກິນ. ໂດຍ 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 ໂອເຄ ສະຫຼະ ເອົາ ສະບາຍດີພີ່ນ້ອງແດ່ລູກຫຼ້າ. ສະບາຍດີ ສະບາຍດີ ເອົາມາ ອັນນີ້ເຮົາເຄີຍຊື້ໜໍ່ໄມ້ນຳຫຼານຢູ່ເດ້ເທື່ອໜຶ່ງ ໄປຊື້ ອັນວ່າພໍ່ເພິ່ນຢູ່ເຊໂປນເນາະລູກເນາະ ຕອນນັ້ນເນາະ ພໍ່ອີ່ຫຼ້າຢູ່ເຊໂປນ ເພິ່ນໄປຂາຍໜໍ່ພີ່ນ້ອງເອີຍ. ໂຕນີ້ມັນເສຍບໍ່ເອື້ອຍ ໂຕນີ້ນ້ຳປະປາ? ອໍ ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະລຸງກະມາບ້ານຫ້ວຍໂພງພີ່ນ້ອງເອີຍເນາະ ມາຢ້ຽມມາຢາມທາງບ້ານຫ້ວຍໂພງເນາະ ແລະຂໍຢູ່ດີມີແຮງພີ່ນ້ອງເອີຍ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະລານາໄມແຂງແຮງເນາະ ອາຍຸໝັ້ນຂວັນຍືນພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ.